ເປັນສາວແລ້ວນີ້ ສິວຂຶ້ນໜ້າເລີຍເນາະ. ຮະ? ຍັງເດັກນ້ອຍແຫຼະ. ຍັງ ບໍ່ແມ່ນເດັກນ້ອຍແລ້ວນີ້ ສິວຂຶ້ນໜ້າເລີຍເນາະ. ປີຫັກເບິດແລ້ວໂຕນີ້. ເຕັດບໍ່? ເຕັດເອະ. ໄປຕັ້ງເອົາເນາະ. ອ່ະ ຈັບຄົນລະສົ້ນກໍໄດ້. ໂຍນຂຶ້ນນີ້ຂ້າງໆ ແລ້ວຈັ່ງຂຶ້ນໄປເທິງພຸ້ນເນາະ. ເອົາເດີ ໜຶ່ງ ສອງ. ຊ່ວງຄ່ອຍຄ່ຳລົງແລງ ວົນວຽນມາຢ້ຽມມາຢາມກ່ອນບາດນີ້ພີ່ນ້ອງເນາະ. ສຳລັບທາງເຂດນ້ອງປູນາເດີພີ່ນ້ອງເນາະ ທີ່ເຮົາຮູ້ຈັກ ຮູ້ຄຸ້ນເຄີຍກັນດີເນາະ ບໍ່ໄດ້ເຂົ້າມາຢ້ຽມຢາມນານແລ້ວພີ່ນ້ອງເນາະ. ພໍດີກະພີ່ນ້ອງ FC ກະຝາກຄວາມຄິດຮອດຄິດເຖິງກະມາຫຼາຍພີ່ນ້ອງເນາະ. ຢາກໃຫ້ທາງໝູ່ຊຽງນີ້ມາຢ້ຽມມາຢາມຖາມຂ່າວແດ່ວ່າຊັ້ນ. ເປັນຈັ່ງໃດເດ້ທາງອີ່ຫຼ້ານ້ອງປູນາວ່າຊັ້ນເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ຝົນຕົກຫາກະຢຸດ ຫາກະເຊົາພີ່ນ້ອງເນາະ ຍັງປຽກເປ້ຍຢູ່ກິນນີ້ກະ ປ້າ ເອົາເລື່ອງຢູ່ເນາະພີ່ນ້ອງເນາະ. ເອົາ ມາເບິ່ງນຳກັນພີ່ນ້ອງເອີຍເນາະ ນີ້ແຫຼະ ບ້ານເຮືອນຊານລານແປ້ນກະສີສັນຍັງຮຸ່ງເຮືອງຕ່ອງຄືເກົ່າຢູ່ເນາະ. ແຕ່ວ່າເສຍຢ່າງດຽວຄື ພື້ນຕາລ່າງລາວນີ້ຍັງບໍ່ທັນໄດ້ເທ. ຖ້າເທພື້ນໄປຄືເຮືອນທາງອາເດຍນີ້ ໂອ້ ງາມເດ້ນີ້ພີ່ນ້ອງເນາະ ຊິອອກຊົງແບບດຽວກັນເລີຍເນາະ. ແຕ່ວ່າກໍຕ້ອງໝັ່ນຮັກສາທຳຄວາມສະອາດແຫຼະນີ້ພີ່ນ້ອງ. ໜຶ່ງມານີ້ເຂົາເຈົ້ານີ້ລ້ຽງເປັດລ້ຽງໄກ່ນີ້ເນາະ ເຕັມໆເລີຍໄດ໋ນີ້ ລ້ຽງເປັດລ້ຽງໄກ່ ທັງເຂດຂອງທາງນ້ອງປູນາ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ນີ້ແຫຼະເນາະ ມື້ນີ້ກໍບໍ່ໄດ້ມານານແຫຼະ. ໝາກແກ້ວມັງກອນຈົນເປັນໝາກອັນນີ້ເນາະ ຢູ່ບໍ່ເນາະນີ້ພີ່ນ້ອງ. ເປັນຈັ່ງໃດເນາະ ໄຟຟືນໄຟຟ້າເຂົ້າຮຽບຮ້ອຍແລ້ວບໍ່? ຝົນຕົກຫາກະຢຸດ ຫາກະເຊົາ. ໂອ້ຍ ສະບາຍດີເອື້ອຍ. ເປັນຈັ່ງໃດເນາະ ບໍ່ໄດ້ເຂົ້າມານານແຫຼະ. ແມ່ນຫຍັງອັນນີ້ ໄກ່ແມ່ລູກອ່ອນ. ເອື້ອຍຊື່ໄກ່ຫວຽດ. ອັນນີ້ໄກ່ຫວຽດບໍ່ນີ້ນະ? ໂອ້ ໂຕນີ້ໄດ້ເກາະເອີຍ? ໂຕ 15. ໂຕ 15,000. ແມ່ນ. ໂອ້ ກໍໃຫຍ່ຊ່ຳນີ້ເລີຍບໍ່? ບໍ່ ແຕ່ຍັງນ້ອຍ ນີ້ຊ່ຳນີ້ບໍ່? ໄກ່ຫວຽດໃຫຍ່ໆ ກໍ ເນາະ ມາລ້ຽງເນາະ. ນີ້ໄກ່ແມ່ລູກອ່ອນອັນນີ້ເນາະ. ຝົນຕົກບໍ່ທາງນີ້ເອື້ອຍກີ້ນີ້ນະ? ຕົກບໍ່ຫຼາຍ. ຕົກບໍ່ຫຼາຍ ຖືວ່າຕົກບໍ່ແຮງປານໃດເນາະ. ຕົກບໍ່ແຮງ. ອັນນີ້ ໂອ້ ເອົາເລື່ອງຢູ່ອັນນີ້ພີ່ນ້ອງເອີຍເນາະ ແຮງຢູ່ອັນນີ້ນີ້. ໃສລະທາງນ້ອງປູນາ? ຕັກນ້ຳບໍ່? ໂອ້ ຍອມຮັກກະຍານເນາະ ຍັງຄືເກົ່າຢູ່ເນາະ ຍັງແຂງແຮງ ຍັງບໍ່ພັງບໍ່ເພ. ໂອ້ ດູແລຢ່າງດີເລີຍນີ້ເນາະ ຢ້ຽມເລີຍ. ເອົາເນາະ ບໍ່ໄດ້ມາແຕ່ເຫິງເດ້ ຄືເກົ່າຢູ່ບໍ່ເນາະ? ຄືເກົ່າຢູ່. ໂດຍ. ບໍ່ໄດ້ປ່ຽນໄປບໍ່? ບໍ່. ສິວເຕັມໜ້າເລີຍບາດນີ້. ອອກແດດ. ຮະ? ຊຸມື້. ອອກແດດຊຸມື້. ເອົາ ບໍ່ຊຽງນີ້ໃໝ່ນີ້ ໄປໃສຄືວ່າອອກແດດຊຸມື້? ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ເສຍຫຍ້າ ອັນນີ້ບໍ່? ຫຍ້າສວນຫຍ້າມັນນີ້ບໍ່? ໂດຍ. ເປັນສາວແລ້ວນີ້ ສິວຂຶ້ນໜ້າເລີຍເນາະ. ບໍ່. ຮະ? ຍັງເດັກນ້ອຍແຫຼະ. ຍັງ ບໍ່ແມ່ນເດັກນ້ອຍແລ້ວນີ້ ສິວຂຶ້ນໜ້າເລີຍເນາະ. ເອົາ ໄປຕັກນ້ຳຢູ່ໃສ? ຕັກນ້ຳຢູ່ ພຸ້ນ ໝ່ອງເກົ່າບໍ່? ໂດຍ. ເອົາໄປຊະເນາະ. ໂອ້ ນີ້ມາຮອບໜ້ານີ້ໄດ້ກິນເດ້ນີ້. ໂດຍ. ເປັນໝາກແລ້ວນີ້ເນາະ. ຫາກະເປັນດອກ ມາຮອບໜ້າໄດ້ກິນ. ມີຫຍັງເພິ່ນຄຸມຫຍັງນີ້ລູກ? ລົດຟອດເພິ່ນ ເພິ່ນເມືອບ້ານແລ້ວ. ອໍ ລົດຟອດທີ່ວ່າເຂົາເຈົ້າເອົາມາຢູ່ນີ້ບໍ່? ໂດຍ. ອໍ ເມືອໄຊຍະພຸ້ນເດ້ນີ້ເນາະ. ໂດຍ. ເນາະ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ບໍ່ໄດ້ມາຕັ້ງນານແຫຼະ. ມື້ນີ້ກໍໄປໄຮ່ຄືເກົ່າບໍ່ມື້ນີ້? ໄປຄືເກົ່າ. ຫາກະມານີ້ເນາະ. ໂດຍ. ມື້ໜ້າຈະພາພໍ່ຊຽງໄປເບິ່ງ. ພຸ້ນບໍ່ ໝ່ອງເຮົາໄປຕອນນັ້ນບໍ່? ບໍ່. ເອົ້າ ຄົນລະໝ່ອງບໍ່? ໝ່ອງນັ້ນ ຂ້າງພູ ຂ້າງເດີ່ນບິກ. ທາງນັ້ນຄັນມີເງິນເຮັດນາແຮງຄັກແຫຼະ. ອັນວ່າທາງທີ່ວ່າເຮົາຍ່າງໄປພຸ້ນນັ້ນບໍ່ແມ່ນອັນນັ້ນເນາະ? ບໍ່. ໂອ້ ອັນນີ້ຕັກນ້ຳອາບບໍ່ ຫຼືວ່ານ້ຳໃຊ້ອັນນີ້ນະ? ນ້ຳໃຊ້ ນ້ຳໃຊ້. ໂດຍ. ລ້າງຖ້ວຍລ້າງບ່ວງລ້າງຈານເນາະ. ໂດຍ. ບໍ່ມີໃຜເຂົ້າມາຊ່ວງນີ້ກະເນາະ. ໂດຍ. ຕ່າງຄົນຕ່າງວຽກກະຫຼາຍພີ່ນ້ອງ ຄົນລະທິດຄົນລະທາງ ທີມງານກະ. ເພິ່ນກໍມີວຽກຫຼາຍແຫຼະ. ອັນໂທລະສັບຍັງໃຊ້ດີຄືເກົ່າຢູ່ບໍ່? ໃຊ້ດີ. ບໍ່ໄດ້ມີບັນຫາຫຍັງບໍ່? ບໍ່. ໃຊ້ສະບູຜິດບໍ່ຈັກດອກນີ້ເນາະ. ໂດຍ ໃຊ້ສະບູໝາກຫຸກນະ ສີເຫຼືອງ. ແມ່ນບໍ່? ໂດຍ. ມັນເປັນສິວແລ້ວກໍປະເລີຍ. ບໍ່ຕ້ອງສຸເດີບັດນີ້ເດີ. ໂດຍ. ຖິ້ມເລີຍກໍໄດ້ ມັນສຸແລ້ວມັນສິວຂຶ້ນໜ້າ. ເຕັມຢູ່ເນາະ ບໍ່ໃຊ້ກໍຢ່າ. ໂດຍ. ໃຊ້ທຳມະດາກໍໄດ້. ບໍ່ໄດ້ໃຊ້ແລ້ວສະບູ. ໂດຍ. ເອົ້າ ເປັນຈັ່ງໃດຄືວ່າບໍ່ໄດ້ໃຊ້? ເອົ້າ ກໍເປັນສິວ. ໜ້າເປັນສິວ. ໂດຍ. ເປັນສາວແລ້ວກໍເປັນສິວແລ້ວເນາະ. ບໍ່ໄດ້ ໃຫຍ່ເປັນສາວແລ້ວກໍທຳມະດາແຫຼະ. 13 ປີບໍ່? 13 ປີນີ້ບໍ່? ໂດຍ. 13 ປີເຕັມບໍ່ ຄື 14? 13. 13 ເລີຍເນາະ. ໂດຍ. 13 ແຕ່ວ່າຜູ້ໃຫຍ່ແລ້ວພີ່ນ້ອງເອີຍເນາະ ກໍທຳມະດາແລ້ວນີ້ເນາະ. ຕອນມາແລກໆຍັງວ່າຜູ້ນ້ອຍໜຶ່ງ ປິດເຜີປີດຽວຍືດແລ້ວບາດນີ້. ເອົາ ລົ້ນແລ້ວບໍ່? ທາງນ້ອງໄຊເດ້ ສະເປັນຈັ່ງໃດ ໂທຫຼິ້ນນຳກັນຢູ່ບໍ່ລູກ? ໂທຫຼິ້ນຢູ່. ເປັນຈັ່ງໃດນ້ອງໄຊ ກໍບໍ່ໄດ້ເຂົ້າໄປຫາຕັ້ງນານແລ້ວ. ລາວເຮັດຫຍັງນ້ອງໄຊ? ເພິ່ນກໍ ຊ່ວງນີ້ກໍເຮັດວຽກຄືກັນແຫຼະ. ເຮັດວຽກເຮັດໄຮ່ຄືເກົ່າບໍ່? ໂດຍ. ນ້ອງໄຊເນາະ. ຊ່ວງພາກຮຽນນີ້ ແລ້ວເຮັດມັນ ແລ້ວກໍໄປຕັດຫຍ້າກ້ວຍກັບປ້າອີກ. ອໍ ມື້ໜ້າຄັນພໍ່ຊຽງເຂົ້າມາ ຈະພາໄປເບິ່ງສວນ. ໄກເຕີບບໍ່? ບໍ່ໄກປານໃດ. ສວນປູກຫຍັງແດ່ນະ ສວນນະ? ເພິ່ນວ່າຄັນໄດ້ເງິນເຮັດນານັ້ນແຮງງາມແຫຼະ. ວັນນັ້ນກໍເຂົ້າອອກແລ້ວ ໃຫຍ່ແລ້ວ. ປູກເຂົ້າຊັ້ນບໍ່? ໂດຍ. ກັບມັນ. ເຂົ້າກັບມັນເນາະ. ໂດຍ. ເນາະ ຢູ່ນ້ຳນີ້ ນ້ຳໜອງນີ້ຈົນລົ້ນບັດນີ້ເນາະ ມານີ້. ຫາກະຝົນຕົກສາມມື້. ເອົາກົກຂາມມັນນັ້ນເປັນຫຍັງ ເພິ່ນຄືຕັດອອກອັນ? ເພິ່ນຕັດຢ້ານຖືກລັກທີ່ຜ່ານ. ຮະ? ລັກໄຟນີ້. ລັກໄຟ? ໂດຍ. ເອົາ ເຂົາເຈົ້າເອົາລັກໄຟລົງໃໝ່ບໍ່? ໂດຍ. ໂອ້ ແມ່ນນີ້ເນາະ ພີ່ນ້ອງເນາະ. ລັກໄຟນີ້ເດີນໄມ້ເບິດເລີຍນະນີ້ເນາະ ແຖວນີ້. ໂດຍ. ກໍເລີຍຈຳເປັນຕ້ອງ ຕົວເກົ່າແດ່. ແຕ່ຫຼາຍຕົວໃໝ່. ເດ້ ລົ້ນແລ້ວ ໄດ້ແລ້ວ. ໂອ້ ເນາະ ສູບງ່າຍແລ້ວເນາະ ນີ້ກໍຫັນຫຼັງໃສ່ໂລດ. ໂທ້ ເອົາ ຫຼົບກ່ອນ ຫຼົບກ່ອນ. ກະຖັງບັກໃຫຍ່. ຊານເຮືອນກໍຈົນຫັກນີ້ເນາະ ເບິ່ງເດີນີ້. ບໍ່ຫັກດອກ. ເອີ ບີຫັກເບິດແລ້ວໂຕນີ້. ລົ້ນລະເນາະ. ເປັນຈັ່ງໃດເນາະນີ້? ເອີຍ ເທີມ ເອົາໃສ່ເບິ່ງ ຂຶ້ນເບິ່ງກ່ອນ ໜຶ້ງແລ້ວບໍ່ເຂົ້ານະ? ໜຶ້ງແລ້ວ ຮຽບຮ້ອຍແລ້ວ. ຢູ່ນີ້ໃຜນອນສະລູກ ດຽວນີ້ນະ? ບໍ່ມີໃຜນອນ ໝົດແລ້ວເຂົາ. ດຽວນີ້ບໍ່ມີໃຜນອນເລີຍບໍ່? ໂດຍ. ເອີ ມີແຕ່ວ່າເປັນເຮືອນຄົວຊື່ໆ ຕອນນີ້ເນາະ. ໂດຍ. ເຮືອນຄົວເກັບເຄື່ອງຂອງຊື່ໆ. ໂດຍ. ເອີ ມີຫຍັງແກງຫຍັງຊະອັນນັ້ນນະ? ໜໍ່ໄມ້. ຕົ້ມໜໍ່ໄມ້ບໍ່? ໂດຍ. ຕຸກນ້ຳກິນບໍ່ນີ້? ໂດຍ. ຄືເກົ່າອັນນີ້ເນາະ. ນ້ຳກິນນະໄປກອກຢູ່ໃສນະ? ໄປກອກຢູ່ ໝ່ອງເກົ່າ. ນ້ຳສ້າງ. ໂດຍ. ເອີ ຍັງກິນນ້ຳສ້າງຄືເກົ່າຢູ່? ຍັງກິນນ້ຳສ້າງ ແລະບໍ່ໄດ້ມີເງິນຊື້ເດ້. ເອີ ນ້ຳຝົນເດ້ ບໍ່ໄດ້ໂຕ່ງເອົາບໍ່? ບໍ່. ໂຕ່ງເອົານ້ຳຝົນເນາະ ຄັນວ່າມີກະຖັງເນາະ. ເອີ ນີ້ບໍ່ມີໃຜນອນແລ້ວ ບັດນີ້ອັນພໍ່ກັບແມ່ກໍນອນຢູ່ເຮືອນຫຼັງດຽວກັນເບິດດຽວນີ້ເນາະ. ໂດຍ. ອ້າຍເຈົ້າເດ້ຊະ? ອ້າຍຂ້ອຍນອນຢູ່ເຮືອນປູ່ຂ້ອຍ. ຍັງນອນຢູ່ພຸ້ນຢູ່ເນາະ. ໂດຍ. ອໍ ເທົ່າກັບຕອນນີ້ນີ້ ຢູ່ນີ້ນີ້ມີແຕ່ເຮືອນຄົວນະ ຂຶ້ນນອນຢູ່ພຸ້ນເບິດແລ້ວ. ໂດຍ. ໂອເຄ ໄປ ລົງກ່ອນກໍໄດ້ເບິ່ງ. ໂອ້ຍ ຝົນຕົກແຮງນີ້ກະ ເອີ ບາດນີ້ ໄດ້ເຂົ້າສານແລ້ວບາດນີ້ເນາະ. ຍັງບໍ່ພໍເງິນຕິດໜີ້. ເທົ່າໃດກໍເອື້ອຍ? ນີ້ ສອບໜ້ອຍໄດ໋ດຽວນີ້. 550,000. ເຂົ້າອັນໃດ? 650,000. ເຂົ້ານະ 650,000 ເນາະ. ແມ່ນ. ຢູ່ອັນບ້ານດົງເຮົານີ້ບໍ່? ນີ້ຫວຽດນີ້. ອັນນີ້ເພິ່ນມາສົ່ງເອງບໍ່ນີ້ນະ? ແມ່ນ. ໂອ້ 650,000 ນີ້ມາສົ່ງເຖິງເຮືອນເລີຍ. ແມ່ນ. ໂດຍ. ເອີ. ຂາຍກ້ວຍມື້ວານນີ້ໄດ້ 200,000 ມື້ຊືນນີ້ໄດ້ 200,000 ກ້ວຍໂລນີ້ ໂລໜຶ່ງ ໂລລະພັນ. ກ້ວຍລົງຫຼາຍເນາະ. ແມ່ນ. ໂລລະພັນ. ກ້ວຍຍາມນີ້ງາມ ກ້ວຍ. ໂອ້ ສາມຫຼັງ. ເຮົາ ບໍ່ມີ ບໍ່ໄດ້ຊື້ເຂົ້າເນາະ. ແມ່ນ. ເອີ ໄດ້ 400,000 ຍັງ 250,000 ເກັບໃນຫວຽດ. ອັນສອບນີ້ບໍ່? ແມ່ນ. ຍັງເອົາ ຍັງບໍ່ທັນໄດ້ຈ່າຍເບິດບໍ່? ວ່າ ນາງໂປນານີ້ຈ່າຍ 400,000. ເອີ ເບິ່ງໝູເຮົານີ້ ຊ່ອງຊິບໍ່ອີ່ມແລ້ວ ເບິດແລ້ວເນາະ ໝູນີ້ເນາະ. ໂດຍ. ໂອ້ຍ ມັນນານແລ້ວເນາະ. ໂອ້ຍ ບໍ່ໄດ້ເກືອແລ້ວ ໝູກໍພີ່ນ້ອງ ເຮັດແນວໃດເນາະ. ເກືອ. ເອີ ຮຳກໍແພງຊ້ຳຊ່ວງນີ້. ເອີ ບໍ່ໄດ້ເກືອແລ້ວ. ເອົາຂຶ້ນໄປໄວ້ໃສນີ້ນະເອື້ອຍ? ໄວ້ເຮືອນຄົວ. ເອົາ ດຽວຊ່ອຍກັນເນາະ. ເດ ໄດ້ບໍ່? ນີ້ ໃຄຢູ່ເພິ່ນຊື້ແລ້ວກໍເພິ່ນມາສົ່ງເລີຍເນາະ. ກໍໃຄຢູ່. ເຮັດບໍ່? ເຮັດເອ. ໄປຕັ້ງເອົາເນາະ. ແບກໄດ້ບໍ່ເອື້ອຍ? ເອີຍ ຂາດ. ວ່າຊິໂຈມຢູ່ ບັດເຈັບຫົວເຂົ່າ ບໍ່ແຊງກໍຍັງບໍ່ທັນໄດ້ພໍ ຮ້ອຍຢູ່. ໄດ້ບໍ່ເອື້ອຍ? ໂຈມນີ້ເປັນຫຍັງບໍ່? ອ້າວ ເອົາວາງກ່ອນກໍໄດ້. ເອົາລູກມາຈັບກ້ອງໃຫ້ບໍ່ແຊງກໍໄດ້. ດຽວອັນເຮົາໂຈມຂຶ້ນນີ້ເນາະ. ແມ່ນ. ເບິ່ງເດີ ຈັບຄົນລະສົ້ນກໍໄດ້. ດຽວໂຍນຂຶ້ນນີ້ຂ້າງໆ ແລ້ວຈັ່ງຂຶ້ນໄປເທິງພຸ້ນເນາະ. ແມ່ນ. ເອົາເດີ ໜຶ່ງ ສອງ ມານີ້ ດຽວໂຈມພີ້ກໍໄດ້. 50 ໂລບໍ່ແມ່ນເບົາເດ້ເນາະ. ບໍ່ຮອດ 40. ເອົາ ບໍ່ໄດ້ຮອດບໍ່? ແມ່ນ. ເອົາ 40 ໂລ ຖາມແລ້ວຈັກໂລ? ຫ້ວຍ ໂກງບໍ່ຈັກຊະນີ້ບໍ່? 650,000 ໄດ້ບໍ່? 50 ໂລບໍ່? ບໍ່ຮອດ 40 ປາຍບໍ່? 40 ປາຍໂລບໍ່ນີ້ນະ? ເອີ ບໍ່ຮອດ 50 ເນາະ. ແມ່ນ. ເອົ້າ ບັດລາຄາບັດຄືວ່າ 650,000 ຫ້ວຍ ໂກງໄດ້ຊະນີ້ເນາະ. ໂດຍ ແຕ່ເພິ່ນມາສົ່ງແດ່ເດ້. ເອົາຊະເນາະ ບວກກັບອັນນ່າ ເພິ່ນກໍມາສົ່ງແດ່ເນາະ. ໂດຍ. ຂອບໃຈເດີບ່າວທຽງ. ໂດຍ ໂດຍ ບໍ່ເປັນຫຍັງ. ໃສອັນພໍ່ເຈົ້າເດ້ ໃສໄປໃສ? ພໍ່ຂ້ອຍໄປວຽກ ວ່າໄປຫາກິນກັບ ແຕ່ເຊົ້ານີ້ກໍໄປ ໄປວຽກຢູ່ບ້ານ ຢູ່ບ້ານຫຼວງໃນ ຊ່າງເຮັດເຮືອນ. ເອົາ ຢູ່ບ້ານນັ້ນແຫຼະ. ອໍ ໄປເນາະ ລົງເບິ່ງລ່າງເພິ່ນກ່ອນກໍໄດ້. ໄຟເຮົາເດ້ ເປັນຈັ່ງໃດ ມາແລ້ວບໍ່ ມີເຕີຫຍັງ? ຍັງ. ວ້າ ຄືເຫິງແທ້ນີ້ເນາະ. ແຕ່ວ່າໄຟນະ ນານມາເນາະຊຸດນີ້. ທາງເຮືອນນ້ອງນ້ຳກະຍັງ ເຮືອນນ້ອງໄຊນີ້ກະຍັງ. ຍັງຈັກເຮືອນ ສາມເຮືອນ ສອງສາມເຮືອນ. ໂດຍ ແລ້ວເຂົາເຈົ້າມາເອົາລົງສາຍໄຟໄວ້ໃຫ້ຊື່ໆ ອັນນີ້ເນາະ ແຕ່ມໍເຕີຍັງບໍ່ທັນລົງມາ. ກໍຕໍ່ແຕ່ເຮືອນປູ່ນັ້ນແຫຼະ. ເຈົ້າກໍຍັງຕໍ່ຈາກເຮືອນປູ່ເຈົ້າມາຄືເກົ່າບໍ່ ດຽວນີ້ກະ? ໂດຍ. ພໍໄດ້ແຊ່ອັນນ້ຳເຢັນກິນເນາະ. ບໍ່ ມີຢູ່ຫຼືບໍ່ຕູ້ເຢັນ? ບໍ່. ເອົາ ບໍ່ໄດ້ມີຕູ້ເຢັນບໍ່? ໂດຍ. ວ້າຍເນາະ ວ່າຊິຂໍນ້ຳເຢັນກິນຢູ່ກະ. ເອີ ເອົາເບິ່ງ ດຽວເອົາໝີ່ໃຫ້ກ່ອນພີ່ນ້ອງເອີຍ. ເອົາ ມາຝັ່ງນີ້ນີ້ເນາະ ມີຫຍັງເດີ ລົດກະໂກນໂຈ່ງໂປ່ງ. ອໍ ອັນນີ້ເພິ່ນເອົາຫຼັກໄຟລົງໃໝ່ອັນນີ້ເນາະ. ລົງໃໝ່ແລ້ວກໍເລີຍຈຳເປັນຕ້ອງຕັດເນາະ. ບຸດ ເອົາ ແປັບໜຶ່ງພີ່ນ້ອງ. ໄປນັ່ງພຸ້ນກໍໄດ້ ບໍ່ມີຂະໜົມຊ້ຳ. ບໍ່ກິນກໍໄດ້ດອກຂະໜົມເນາະ. ໂດຍ. ໃຫຍ່ເບິດເລີຍ. ໃຜສະອາບນ້ຳຢູ່ພຸ້ນ? ເມຍນ້າບ່າວ. ເອີ ມອງໄປມີແຕ່ອັນໝາກນັດບາດນີ້ເນາະ. ໝາກນັດບໍ່ ຄືໝາກເນ? ໝາກນັດ. ໂອ້ ໝາກນັດນີ້ບໍ່ຄ່ອຍຫວານປານໃດເດ້ ໝາກນັດນີ້ເນາະ. ໂດຍ. ມັນຢາກສົ້ມ. ແຕ່ໝາກນີ້ນັ້ນບໍ່ມີລູກ. ຄັນວ່າໄດ້ໝາກນີ້ນີ້ມາປູກນະ ໂອ້ຍ ຫວານຄັກປານຫຍັງນີ້ ກິນກັບເຂົ້ານີ້. ແຖວໝາກນີ້ໄດ້ແຕ່ຊື້ເອົາປູກ. ເອີຍ ຫັກເມືອເສຍຫຍ້າ ຫົກໆ ນີ້ ປົກຊື່ໆ ປົກມັນນະ. ມີເງິນຂາດ. ເປັດໄກ່ກາກໍຍັງສົມບູນຄືເກົ່າເນາະ. ຍັງແຕກໂຄກໆ ຄືເກົ່າ. ຮະ? ສອງໂຕແລ້ວຕາຍ. ຕາຍ. ເອີ ຫວານ. ເປັດບໍ່ ໝາຄາບບໍ່ ຫຼືວ່າແບບໃດ? ເປັດ. ເປັດສອງໂຕແລ້ວ. ຍັງສົມບູນຄືເກົ່າຢູ່ວ່າເບິ່ງເນາະ ກໍຍັງແຕກໂຄກໆ. ໝາກໍໂຕໜຶ່ງຕາຍ. ກໍຖືວ່າລ້ຽງເຮົາປ່ອຍທຳມະຊາດນີ້ກໍຖືວ່າຍັງໄດ້ຊ່ຳນີ້ ກໍຖືວ່າໂອເຄເດ້ເນາະ. ແມ່ນ. ເອີ ບາງໝູ່ບ້ານນີ້ບໍ່ລ້ຽງນີ້ບໍ່ໄດ້ມີເດ້ນີ້ ສ່ຽງຫາຍໂລດເດ້ນີ້ ໄປນຳໝານຳໄກ່ກັດໄປໂລດໄດ໋. ນີ້ຖືວ່າຍັງດູແລໄດ້ຢູ່ນີ້ ເຕັມຢູ່. ໝາມັນບໍ່ໄດ້ກັດດອກ. ເອົາລູກ ເອົາໝີ່ ຢູ່ໃນນີ້ແຫຼະ ປະມານ 10 ກວ່າຫໍ່ຢູ່ໃນຫັ້ນແຫຼະ. ໂອ້ຍເນາະ ໃສອັນທາງອີກຜູ້ໜຶ່ງເດ້ຊະ? ຜູ້ໜຶ່ງຢ້ານໄປຫຼິ້ນ. ເອົາໄປຫຼິ້ນບໍ່? ເອີ. ອໍ. ບໍ່ຄ່ອຍເຫັນຫຼິ້ນໂທລະສັບຢູ່ນີ້ເນາະ. ໂດຍ. ໄປເຮັດວຽກຕະຫຼອດ. ເອີ ໄປເຮັດວຽກຕະຫຼອດເນາະ. ດີແລ້ວເນາະ ເຮັດວຽກເຮັດງານຊ່ອຍທັງແມ່ ແລະ ໜ້າຖອນມັນໄປເນາະ. ໂດຍ. ນ້ຳໜອງຂ້າງຫຼັງນີ້ກໍຈົນເຕັມຈົນລົ້ນໝົດແລ້ວນີ້ເນາະ. ເຕັມໝົດ. ນ້ຳຖ້ວມໝົດ ນີ້ເລີຍ ກູໄປໝົດ ເຕະ ເອົາຂີ້ໝາກເຜັດຕາຍ ນ້ຳໝົດນີ້ ນ້ຳ ໂອ້ ນ້ຳຈົມ ນ້ຳອັນນີ້ບໍ່? ແມ່ນ ນ້ຳ ມັນບວມເນາະ. ແມ່ນ. ອັນອ້ອຍ ອັນປູກນັ້ນ ອ້ອຍຫຍັງເຊີ ອັນນັ້ນນະ? ອ້ອຍ ອ້ອຍໃຫຍ່ເຮົານີ້ບໍ່? ອ້ອຍນ້ອຍ ນັ້ນອ້ອຍໃຫຍ່ ອ້ອຍນ້ອຍບໍ່? ແມ່ນ. ນັ້ນ ອ້ອຍຫຍັງ ບົນຫົວນະ. ອັນອ້ອຍສີມ່ວງນະມີບໍ່? ສີແດງນະ ມີ ມີຢູ່ບໍ່ສວນເຈົ້າ? ໂດຍ. ອ້ອຍສີແດງນະ ມັນເປັນຢາໄດ໋ ມັນ ບໍ່ມີ ບໍ່ມີດອກ. ບໍ່ມີບໍ່? ໂດຍ ແຕ່ເກົ່າກໍມີຢູ່ ແຕ່ມັນຕາຍໝົດ. ບໍ່ມີເນາະ. ນ້ຳສ້າງກໍເຕັມນ້ຳ ລົ້ນເບິດນະ ນ້ຳຍື່ງເບິດນະເນາະ. ແມ່ນ ມັນຕົກໜັກເບິ່ງຫັ້ນເນາະ. ສາມມື້ຝົນຕົກບໍ່ຢຸດເລີຍ. ການຂຽດຊ່ວງນັ້ນໄດ້ຢູ່ ຊ່ວງນີ້ບໍ່ປານໃດ ຊ່ວງນີ້ເນາະ. ໂດຍ ຈົນໄດ້ປາດຸກຂຶ້ນ ຝົນຕົກ. ມີບໍ່? ມີ. ໂອ້ ແຕ່ມີໂຕໜຶ່ງ ບໍ່ໄດ້ຫຼາຍ. ເອົາເນາະ ພໍໄດ້ຢູ່ໄດ້ກິນເນາະ. ໂດຍ ເອົາລູກ ເອົາໄວ້ອັນຊື້ຫຍັງກໍໄດ້ເດີ. ອັນນີ້ບໍ່ຊຽງໃຫ້ເຈົ້າເດີ ນີ້ເດີ. ເອົາໄວ້ຊື້ບັດເຕີມເງິນ ຊື້ ຫຼືວ່າຫຼິ້ນໂທລະສັບໂທລະຫຍັງຫັ້ນແຫຼະເດີ. ຫຼືວ່າຊື້ຢູ່ຊື້ກິນກໍໄດ້ເນາະ. ບໍ່ໄດ້ມາຢ້ຽມມາຢາມນານແຫຼະ ພີ່ນ້ອງ FC ເພິ່ນກໍຖາມຫຼາຍ. ຢາກນານໆທີເຂົ້າໄປຢ້ຽມຢາມໃຫ້ແດ່ ເພິ່ນວ່າ. ມື້ນີ້ກໍເຂົ້າມາຢ້ຽມຢາມນຳ ຕ່າງກັບບໍ່ຊຽງກໍບໍ່ໄດ້ເຂົ້າມາແຕ່ຫຶງແຫຼະ ບໍ່ໄດ້ເຂົ້າມານານແຫຼະ. ພໍ່ຊຽງ ເອົາບໍ່ ບັກພິກບໍ່ ເກັບໃຫ້. ບັກພິກ? ໂດຍ. ໂອ້ຍ ວ່າເກັບມາກໍຍັງບໍ່ທັນໄດ້ກິນຊ້ຳບາດນີ້. ຄັນວ່າເກັບກໍຄືເມືອເລີຍນີ້ ໄຄຢູ່. ໂດຍ. ຢ່າໄດ້ລູກ ບໍ່ເອົາກໍໄດ້ ຢ່າດອກ. ໂດຍ ຄັນພໍ່ຊຽງເມືອແລ້ວເຂົ້າມາ. ຄັນວ່າຟັງເບິ່ງມື້ ຄັນວ່າເມືອແລ້ວ ຄັນວ່າບໍ່ຊຽງອັນວ່າງແລ້ວຊິເຂົ້າມາເດີ. ຄັນວ່າບໍ່ເຫັນກໍແມ່ນເມືອເລີຍໄດ໋. ກ້ວຍຫັກກໍອອກສອງ. ເອົາຫັ້ນແຫຼະເນາະ. ໄປຊະເດີ ບໍ່ຊຽງເດີນທາງກ່ອນໄດ໋ບາດນີ້ເນາະ. ຢ້ຽມຢາມຖາມຂ່າວ ຢູ່ດີມີແຮງເບິດຢູ່ດອກວ່າເອື້ອຍ ຊ່ວງນີ້ນະ ບໍ່ໄດ້ເຈັບບໍ່ໄດ້ໄຂ້ບໍ່? ບໍ່. ດີແລ້ວ ດີແລ້ວເນາະ. ສຳຄັນກໍຄືສຸຂະພາບຮ່າງກາຍຫັ້ນແຫຼະ. ຖ້າເຈັບປ່ວຍຄົນໃດຄົນໜຶ່ງມານີ້ມັນຍາກເດ້ເນາະ. ຍາກທໍລະມານພີ່ນ້ອງເອີຍ. ບໍ່ຢາກໃຫ້ເຈັບໃຫ້ໄຂ້ໄດ໋ ມີແຕ່ຢາກໃຫ້ຢູ່ດີມີແຮງ. ໂດຍ. ແຕ່ວ່າກໍມັນເລືອກບໍ່ໄດ້ແລ້ວ ບາງເທື່ອກໍເນາະ. ໂດຍ. ຄືໄຂ້ບໍ່ຫັ້ນກໍໄຂ້ຍົກຄົວເລີຍເນາະ. ໂດຍ. ຄັນຍາມມາມັງກອນນີ້ສຸກແລ້ວເຫັນລົດສີຊົມພູເຕັມເລີຍ. ລົກມັນບໍ່ເອື້ອຍ? ລົກແລ້ວ. ໝາກມັນນີ້ ດົກແຮງ. ຫຼາຍຄາບເດ້. ມັນເປັນຫຼາຍ ຫຼາຍນີ້ບໍ່? ແມ່ນ. ຄັນໄດ້ຂາຍແຕ່ກີບບໍ່ມີ. ເນາະ ເອົາໄວ້ຫັ້ນແຫຼະເນາະ ແລ້ວກໍຂາຍໄດ້ເຂົ້າກິນ. ຄັນວ່າມັນດຸແລ້ວ ບໍ່ຊຽງຊິມາສະໜັບສະໜູນດອກ ເອົາໄວ້ນີ້ແຫຼະ. ໂດຍ. ມັນປະມານອີກເດືອນໜຶ່ງບໍ່ ເຕັມທີ່ເນາະ. ໂດຍ. ເດືອນໜຶ່ງກໍ ເດືອນໜຶ່ງ ແລ້ວກໍມັນອອກໃໝ່ອີກດອກ. ໂອເຄ ໂອເຄ. ໄປຊະເນາະ ຫາເຮັດແນວຢູ່ແນວກິນເດີຊຸມເຈົ້າກໍເນາະ. ມັນຄ່ຳມືດແລ້ວ ຫາອາບນ້ຳອາບໃນ. ເອົາ ໂອເຄເດີຊະເດີເນາະ. ເອົາ ສະບາຍດີເນາະ. ສະບາຍດີ. ເອົາເນາະ. ອັນຜູ້ນັ້ນຊື່ຫຍັງເກາະ ນ້ອງເຈົ້າ? ຊື່ນ້ອງບິວ. ຮະ? ຊື່ນ້ອງບິວ. ບໍ່ ນ້ອງຜູ້ຍິງຫັ້ນນະ? ນ້ອງດອກແກ້ວ. ດອກແກ້ວ ດອກແກ້ວເດ້ເນາະ. ແມ່ນ. ໄປຫຼິ້ນ ໄປຫຼິ້ນເດ້ເນາະ. ໂອ້ຍ ຍຸງຫຼາຍແທ້ນີ້ເນາະ. ເອົາ ສາວບໍ່ຊຽງຂໍໄມ້ແດ່ລູກ. ເອົາເດີ ຢູ່ດີມີແຮງເດີ. ກັບກ່ອນ ກັບກ່ອນ. ໄປບາດນີ້ເນາະ ຝົນຕົກແລ້ວ ໄຄຢູ່ແດດອອກມາເດ້ເນາະ. ກົກຂາມລາວກໍກົກບັກໃຫຍ່ໂລດ ຕັດເອົາເບິດເລີຍອັນນີ້ເນາະ. ເນາະ ກໍຖືວ່າເປັນອີກຄອບຄົວໜຶ່ງເນາະ. ຫຼັງຈາກເຮົາໄດ້ຊົດຊ່ອຍ ແລ້ວກະຂຶ້ນບ້ານເຮືອນຊານແລ້ວ ກະນີ້ແຫຼະພີ່ນ້ອງ ມັນກະຫ່າງເຫີນມາເນາະ ຕາມວັນເວລາ. ນານໆທີເຂົ້າມາຢ້ຽມຢາມຖາມຂ່າວເນາະ. ໄປ ໄປ ຕາມນັ້ນແຫຼະເນາະ ທາງພໍ່ນ້ອງເປວກໍຊິໄດ້ເດີນທາງໄປຕໍ່ກ່ອນບາດນີ້ພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນຄືເກົ່າຄືເດີມ. ກໍມົກຂອບໃຈພີ່ນ້ອງເຮົາຫຼາຍໆເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.